ພາບຂອງຊາຍໄວກາງຄົນທີ່ໃສ່ຊຸດຕຳຫຼວດ ແລະ ກະຢູ່ໃນທ່າຂອງການຂັດຂືນການຈັບກຸມ ກຳລັງກາຍເປັນທີ່ວິພາກວິຈານໃນໂຊຊຽວຂອງລາວໃນປັດຈຸບັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນເນາະ, ເຊິ່ງວ່າກາຍເປັນໄວຣັລຕັ້ງແຕ່ມື້ວານນີ້ຈົນມາເຖິງປັດຈຸບັນ, ເຊິ່ງວ່າມີຄົນເຂົ້າໄປວິພາກວິຈານກ່ຽວກັບພາບດັ່ງກ່າວຄ່ອນຂ້າງທີ່ຈະຫຼາຍ, ເຖິງແມ່ນວ່າຈະບໍ່ຮູ້ວ່າພາບມັນແມ່ນພາບຈິງ ຫຼືວ່າພາບປອມເນາະ, ແຕ່ວ່າຫຼາຍຄົນກະສະແດງຄວາມຄິດຄວາມເຫັນເຊີງລົບໄປຄ່ອນຂ້າງທີ່ຈະຫຼາຍເນາະ, ເຊິ່ງວ່າພາບດັ່ງກ່າວເປັນຮູບຊາຍຄົນໜຶ່ງທີ່ກຳລັງໃສ່ຊຸດຄ້າຍກັບເຈົ້າໜ້າທີ່ຕຳຫຼວດຂອງລາວ ກຳລັງຢູ່ໃນທ່າຂັດຂືນການຈັບກຸມ, ລັກສະນະຄ້າຍຄົນເມົາ ກຳລັງຖືກແຊສະໜັ່ນໃນໂຊຊຽວຂອງລາວ, ເຊິ່ງຈຸດເລີ່ມຕົ້ນຂອງເລື່ອງມາຈາກອິນຟລູຄົນດັງທີ່ວ່າຢູ່ໃນຕ່າງປະເທດ ໄດ້ໂພສພາບດັ່ງກ່າວລົງໃນໂຊຊຽວຂອງລາວ ກໍຄືປະມານເວລາ 20 ໂມງ 36 ນາທີ ຂອງວັນທີ 8 ເດືອນ 10 ປີ 2025 ເຊິ່ງໃສ່ແຄບຊັນສັ້ນໆວ່າ ມາຈັ່ງໃດອີກບັດນີ້ ຕຳຫຼວດຖືກຈັບຢູ່ບຸນຊ່ວງເຮືອ, ເຊິ່ງວ່າເນື້ອໃນຂອງໂພສມີເທົ່ານີ້. ແຕ່ໂພສດັ່ງກ່າວໄດ້ເຂົ້າເຖິງຄົນໃນສັງຄົມຢ່າງຖະຫຼົ່ມທະລາຍ ແລະ ກະກາຍເປັນໄວຣັລ ຫຼືວ່າເປັນກະແສຊົ່ວຂ້າມຄືນ ແລະ ກະມີຜູ້ກົດຖືກໃຈ ຫຼືວ່າກົດໄລ 36,000 ຄົນເນາະ ແລະ ກະມີຜູ້ສະແດງຄວາມຄິດຄວາມເຫັນຢ່າງໜ້ອຍກໍຄື 3,500 ຄອມເມັນ ແລະ ກະຍັງມີຍອດແຊ ຫຼືວ່າຍອດເຜີຍແຜ່ຕື່ມກໍຄືບໍ່ຕ່ຳກວ່າ 2,100 ແຊ ແລະ ກໍຍັງມີແຟນເພຈຕ່າງໆ ທີ່ນຳໄປເຜີຍແຜ່ໃນຊ່ອງທາງຂອງຕົນເອງ ແລະ ກໍໃສ່ແຄບຊັນຕ່າງໆນານາແຕກຕ່າງກັນໄປ ຈົນກາຍເປັນທີ່ຖົກຖຽງກັນຫຼາຍໃນສັງຄົມວ່າເລື່ອງນີ້ເປັນເລື່ອງຈິງ ຫຼືວ່າເປັນເລື່ອງທີ່ຖືກປັ້ນຂຶ້ນມາເນາະ. ອັນນີ້ກໍຄືຂ່າວທີ່ກຳລັງເປັນກະແສ ແລະ ພາບດັ່ງກ່າວກໍກາຍເປັນທີ່ວິພາກວິຈານຄ່ອນຂ້າງທີ່ຈະໄປທາງເຊີງລົບຫຼາຍກວ່າ ວ່າເຈົ້າໜ້າທີ່ຕຳຫຼວດເປັນຫຍັງຕ້ອງມາຖືກຈັບເນາະ ທັງໆທີ່ເຈົ້າໜ້າທີ່ຕຳຫຼວດເປັນຜູ້ຮັກສາຄວາມສະຫງົບຮຽບຮ້ອຍຕາມງານບຸນຕ່າງໆເນາະ. ເຊິ່ງພາບນີ້ຫຼາຍຄົນກໍເຫັນແລ້ວກໍວິພາກວິຈານໄປໂດຍທີ່ຍັງບໍ່ຮູ້ທີ່ໄປທີ່ມາຂອງພາບຢ່າງຊັດເຈນ, ເຊິ່ງວ່າພາບນີ້ບໍ່ແນ່ໃຈວ່າເປັນພາບທີ່ຖືກຖ່າຍຂຶ້ນໃນສະຖານະການແບບໃດ ຫຼືວ່າເປັນພາບທີ່ມາຈາກ AI generate ຂຶ້ນເນາະ, ແຕ່ວ່າຫຼາຍຄົນກໍວິພາກວິຈານໄປເປັນທີ່ຮຽບຮ້ອຍ. ຂ່າວນີ້ດັງແຮງເນາະ, ເຊິ່ງວ່າຫຼາຍຄົນໃຫ້ຄວາມສົນໃຈ ແລະ ກະຖືກແຊກັນແຜ່ຫຼາຍ, ບໍ່ສະເພາະແຕ່ແຟນເພຈຂອງອິນຟລູຄົນນັ້ນ, ແຕ່ວ່າແຟນເພຈຕ່າງໆເອົາໄປລົງ ກໍມີຄົນເຂົ້າໄປສະແດງຄວາມຄິດຄວາມເຫັນຄ່ອນຂ້າງທີ່ຈະຫຼາຍເຊັ່ນດຽວກັນ, ຈົນກາຍເປັນກະແສທົ່ວສັງຄົມ. ແລະ ລ່າສຸດເນາະ ກໍຄືເຈົ້າໜ້າທີ່ເພິ່ນກໍໜ້າຈະເຫັນເນາະ ກໍຄືໄດ້ອອກມາຕອບໂຕ້ ກໍຄືກົມສື່ມວນຊົນ ປກສ ຫຼືວ່າ Mass Media of Public Security ເນາະ ທີ່ວ່າເພິ່ນໄດ້ອອກມາຊີ້ແຈງ ແລະ ກໍຕອບຄຳຖາມຂອງຊາວເນັດທັງໝົດທີ່ເຂົ້າໄປສະແດງຄວາມຄິດຄວາມເຫັນກັບພາບດັ່ງກ່າວ. ສະຫຼຸບຂ່າວນີ້ເພິ່ນບອກວ່າເປັນຂ່າວປອມ ແລະ ກໍກວດສອບແລ້ວບໍ່ມີມູນຄວາມຈິງ ແລະ ກໍຝາກເຕືອນປະຊາຊົນໃຫ້ເສບຂ່າວຢ່າງມີສະຕິ ແລະ ກໍຕິດຕາມຂ່າວຈາກແຫຼ່ງທີ່ເຊື່ອຖືໄດ້ເທົ່ານັ້ນເນາະ. ອັນນີ້ກໍຄືແຟນເພຈຂອງເຈົ້າໜ້າທີ່ ໜ້າຈະເປັນທາງການ ແລະ ເຮົາເຂົ້າໄປເຊັກເບິ່ງກໍມີແຕ່ຂ່າວກ່ຽວຂ້ອງກັບທາງການ ກໍຄືແຟນເພຈກົມສື່ມວນຊົນ ປກສ ຫຼືວ່າ Mass Media of Public Security ເນາະ ເຊິ່ງວ່າເພິ່ນເອົາລົງໄວ້ ແລ້ວກໍຕອບຊັດວ່າຂ່າວນີ້ເປັນຂ່າວປອມ ກວດສອບແລ້ວບໍ່ມີມູນຄວາມຈິງ. ແລະ ຍັງອີກເພຈໜຶ່ງເນາະ ກໍຄືເປັນເພຈຂອງເຈົ້າໜ້າທີ່ຄືກັນ ກໍຄືເພຈຂອງຄວາມສະຫງົບ ກໍຄືເພິ່ນມາຕອກຢ້ຳ ຢ້ຳຕື່ມວ່າຂ່າວນີ້ມັນບໍ່ມີມູນຄວາມຈິງ ມັນເປັນຂ່າວປອມ ກໍຄືເພຈຄວາມສະຫງົບ ຫຼືວ່າ Lao Security News ເນາະ ທີ່ວ່າເພິ່ນໄດ້ເອົາມາຢືນຢັນຕື່ມວ່າມັນເປັນຂ່າວປອມ. ເຊິ່ງວ່າເພຈຂອງ ປກສ ເພິ່ນກະໄດ້ຮຽກຮ້ອງຕື່ມອີກວ່າ ຢາກໃຫ້ທຸກຄົນນີ້ເສບຂ່າວຢ່າງມີສະຕິ ແລະ ກະຕິດຕາມຂ່າວຈາກແຫຼ່ງທີ່ເຊື່ອຖືໄດ້ເທົ່ານັ້ນເນາະ. ອັນນີ້ກໍຄືທັງສອງແຟນເພຈ ເຊິ່ງວ່າເປັນເພຈທາງການຂອງເຈົ້າໜ້າທີ່ ທີ່ວ່າເພິ່ນເອົາລົງໄວ້ ຢັ້ງຢືນວ່າຮູບດັ່ງກ່າວເນາະ ບໍ່ມີມູນຄວາມຈິງ ແລະ ກະບໍ່ໄດ້ແມ່ນການຖືກຈັບເນາະ ບໍ່ແມ່ນວ່າເຈົ້າໜ້າທີ່ຕຳຫຼວດຖືກຈັບຕາມທີ່ເປັນຂ່າວໃນປັດຈຸບັນເນາະ. ທ່ານໃດທີ່ກຳລັງເຂົ້າໄປສະແດງຄວາມຄິດຄວາມເຫັນເຊີງລົບ ຫຼືວ່າວິພາກວິຈານຄົນໃນຮູບ ກໍຂໍໃຫ້ຢຸດເຊົາ ເພາະວ່າຕອນນີ້ຍັງບໍ່ມີໃຜຢັ້ງຢືນແຫຼ່ງທີ່ມາຂອງພາບແບບລະອຽດ ຫຼືວ່າອາດຈະເປັນພາບທີ່ສ້າງຂຶ້ນຈາກ AI ຫຼືວ່າ AI ເປັນຜູ້ generate ຂຶ້ນມາເນາະ. ເຊິ່ງວ່າອັນນີ້ຢາກໃຫ້ທຸກຄົນຢັບຢັ້ງຊັ່ງໃຈ ການເສບຂ່າວນີ້ຕ້ອງໄດ້ລະມັດລະວັງ ເພາະວ່າຖ້າເຮົາໄປວິພາກວິຈານໃນເຊີງລົບ ແລ້ວມັນບໍ່ແມ່ນຄວາມຈິງ ເຮົາເອງຫັ້ນແຫຼະຊິມີຄວາມຜິດເນາະ ເພາະວ່າມັນເປັນການໃສ່ຮ້າຍປ້າຍສີ ຫຼືວ່າວິພາກວິຈານຄົນອື່ນໃນທີ່ສາທາລະນະ ລວມທັງຂໍ້ມູນເທັດເຂົ້າສູ່ລະບົບຄອມພິວເຕີນຳເນາະ. ສະນັ້ນຕ້ອງມີສະຕິກັບເລື່ອງຂອງການເສບຂ່າວ. ບັດນີ້ບັນຫາຂ່າວປອມຕອນນີ້ກຳລັງລະບາດໜັກ ຫຼາຍຄົນຮູ້ນຳກັນຢູ່ແລ້ວ ໂດຍສະເພາະຄົນທີ່ເສບຂ່າວເປັນປະຈຳ ກໍຈະເຫັນວ່າຊ່ວງຫຼັງໆມານີ້ມັນຈະມີຂ່າວປອມ ຂ່າວເກົ່າທີ່ວ່າເອົາມາຣີຣັນ ມາສ້າງກະແສໃໝ່ ແບບນີ້ກໍຖືວ່າຄ່ອນຂ້າງທີ່ຈະເຫັນຖີ່ຫຼາຍຂຶ້ນ ໂດຍສະເພາະ ກຸ່ມທີ່ວ່າເປັນໄວລຸ້ນສະໄໝໃໝ່ ທີ່ວ່າຢາກຈະເຮັດເພຈຂຶ້ນມາວ່າຊີ້ເນາະ, ຢາກຈະມີຜູ້ຕິດຕາມຫຼາຍໆ ແຕ່ວ່ານຳໃຊ້ຂ່າວເປົ່າ ຫຼືວ່າ ຂໍອະໄພ ຂ່າວປອມ ຫຼືວ່າຂ່າວເກົ່າວ່າຊີ້ນະ ຂຶ້ນມາສ້າງສະຖານະການໃໝ່ ເພື່ອຈະຮຽກຍອດໄລ ຍອດຜູ້ຕິດຕາມເນາະ, ແຕ່ວ່າມັນເປັນສິ່ງທີ່ບໍ່ຖືກຕ້ອງ. ເທົ່າທີ່ເຮົາເຫັນຕອນນີ້ປະມານສາມຫາຫ້າເພຈເນາະ ທີ່ມັກຈະນຳເອົາຂ່າວເກົ່າມາຣີຣັນ ຫຼືວ່າມາສ້າງສະຖານະການໃໝ່ ຫຼືກະເອົາພາບມາຈາກ AI ເພື່ອທີ່ຈະມາສ້າງສະຖານະການໃຫ້ມັນສົມຈິງ ແລະກະໃຫ້ຄົນຫຼົງເຊື່ອ ແລະກະເຂົ້າໄປຕິດຕາມແຟນເພຈຂອງເຂົາເຈົ້າ. ແຕ່ນີ້ເປັນສິ່ງທີ່ບໍ່ຖືກຕ້ອງເນາະ, ຄືເຂົາເຈົ້າເຮັດແບບນີ້ກໍເພື່ອກະຕຸ້ນການເຕີບໂຕຂອງແຟນເພຈຂອງເຂົາເຈົ້າ ເພື່ອຜົນປະໂຫຍດໃນອະນາຄົດ, ອາດຈະມີການຈ້າງຣີວິວ, ອາດຈະມີການຈ້າງໂພສຄລິບຕ່າງໆ, ໂຄສະນາຕ່າງໆເນາະ, ຄືມັນຈະມີຜົນປະໂຫຍດໃນຕໍ່ໜ້າໄປເນາະ. ທີ່ເຫັນຊັດຄືການປັ່ນກະແສໂດຍການຟາດຫົວຂໍ້ຂ່າວທີ່ມັນໃຊ້ຖ້ອຍຄຳທີ່ຄ່ອນຂ້າງທີ່ຈະຮຸນແຮງ ແລະກະເກີນກວ່າເຫດເນາະ, ຄືຕົວຢ່າງເປັນຕົ້ນທີ່ເຮົາຈະຍົກມາໃຫ້ເບິ່ງ, ຖ້າວ່າເປັນເດັກນ້ອຍທີ່ ເດັກນ້ອຍໄວລຸ້ນເຂົ້າໂຮງໝໍດ້ວຍອາການເຈັບປ່ວຍທົ່ວໄປ, ແຕ່ເຂົາກໍຈະເອົາພາບດັ່ງກ່າວມາ ແລ້ວກໍຂຽນແຄບຊັນວ່າເດັກນ້ອຍນີ້ຊັອກເພາະວ່າກິນຄໍລາເຈນ ຫຼືວ່າສານເສບຕິດຕ່າງໆ ເພື່ອທີ່ຈະກະຕຸ້ນໃຫ້ຄົນເບິ່ງມາສົນໃຈຫຼາຍຂຶ້ນເນາະ. ເຊິ່ງວ່າທີ່ຜ່ານມາກໍເຫັນຫຼາຍ ທັງທີ່ຕົ້ນຂອງຄລິບ ຫຼືວ່າຂອງພາບແທ້ໆນີ້ ກໍຄືເດັກນ້ອຍທົ່ວໄປນີ້ແຫຼະເຈັບປ່ວຍ ແລ້ວກໍໄປໂຮງໝໍ, ແຕ່ວ່າແຟນເພຈຂ່າວທີ່ເປັນຂ່າວປອມນີ້ຈະນຳມາໃສ່ແຄບຊັນວ່າເຂົາເຈົ້າຊັອກຍ້ອນວ່າກິນຄໍລາເຈນ ຫຼືວ່າຢາເສບຕິດ ແລ້ວກະເຮັດໃຫ້ຄົນໃນສັງຄົມເຂົ້າມາວິພາກວິຈານ. ອັນນີ້ເປັນສິ່ງທີ່ບໍ່ຄ່ອຍດີປານໃດເນາະ. ອີກໜຶ່ງບັນຫາທີ່ພົບຫຼາຍກໍຄືການປອມແປງແຟນເພຈໃຫຍ່ໆດັງໆ ແລ້ວໂພສຂາຍເຄື່ອງທີ່ລາຄາຖືກເກີນຄວາມເປັນຈິງ. ຫຼາຍຄົນເຫັນເນາະ, ຫຼາຍຄົນອາດຈະໄດ້ເຫັນນຳກັນແຫຼະ, ອ້າງສະຖານະການຕ່າງໆ, ນ້ຳຖ້ວມໂຮງງານແດ່, ໂຮງງານເຈັງແດ່, ແລ້ວກະມີການເລ່ເຄື່ອງ ຫຼືວ່າຂາຍເຄື່ອງອອກແບບນີ້ ຖືວ່າເຫັນຫຼາຍໃນຊ່ວງທີ່ຜ່ານມາ. ມີການຍິງແອັດໂຄສະນາເນາະ, ກໍຄືສ້າງສະຖານະການຕ່າງໆນານາ ເພື່ອທີ່ຈະຫຼອກໃຫ້ຄົນເຊື່ອ ແລະກໍຟ້າວຊື້ສິນຄ້ານັ້ນໆ. ຕົວຢ່າງຄືໄຟໄໝ້ສະຕັອກຈັ່ງຊີ້ ເຄື່ອງທີ່ເອົາມາຂາຍກໍຄືເອົາມາຂາຍເລດ ຫຼືວ່ານ້ຳຖ້ວມໂຮງງານ ເຄື່ອງທີ່ເອົາມາຂາຍ ມາຂາຍເລດໃນລາຄາທີ່ມັນຖືກ. ຕົວຢ່າງຄືພວກໂມງທີ່ເປັນ G-Shock ວ່າຊີ້ນະ ຫຼາຍລ້ານວ່າຊີ້ ເອົາມາຂາຍແຄ່ສີ່ຫ້າແສນວ່າຊີ້ນະ, ກໍເຮັດໃຫ້ຫຼາຍຄົນທີ່ມີຄວາມໂລບໃນໂຕນີ້ຫຼົງເຊື່ອ ແລ້ວກໍຕົກເປັນເຫຍື່ອໄດ້ງ່າຍເນາະ. ຖ້າບຸກຄົນໃດທີ່ວ່າຫຼົງເຊື່ອແລ້ວກໍໂອນເງິນໄປໃຫ້ເຂົາເຈົ້າ, ທ່ານຈະບໍ່ມີທາງໄດ້ຮັບສິນຄ້າ ແລະກໍບໍ່ມີທາງທີ່ຈະໄດ້ຮັບເງິນຄືນ, ເພາະວ່າມັນຄືແກັງຄໍເຊັນເຕີເນາະ ທີ່ວ່າເຂົາເຮັດແບບນີ້. ເຮົາເອງກໍເຄີຍຕາມ ເຮົາສືບມາຫຼາຍລະ, ກໍຄືມັນເປັນແກັງຄໍເຊັນເຕີ ແລ້ວກໍບັນຊີທີ່ທ່ານໂອນໄປ ມັນເປັນພຽງບັນຊີມ້າເນາະ, ກໍຄືບັນຊີຕົວແທນນີ້ລະ. ກໍຄືຄົນລາວນີ້ຖືກຫຼອກໃຫ້ໄປເປີດບັນຊີໃຫ້ເຂົາເຈົ້າ ເພື່ອທີ່ຈະເຄື່ອນໄຫວແບບຜິດກົດໝາຍເນາະ, ກໍຄືເປັນບັນຊີມ້າເທົ່ານັ້ນ. ສະຫຼຸບກໍຄືຖືກຫຼອກ ແລະກະເສຍເງິນຟຣີເນາະ, ກໍຄືເປັນແກັງຄໍເຊັນເຕີນັ້ນເອງເນາະ. ບັດນີ້ມາເວົ້າເລື່ອງຂອງການຈັດການອາຊະຍາກຳທາງເທັກໂນໂລຊີໃນບ້ານເຮົານີ້ນະ, ມັນຍັງບໍ່ຄ່ອຍດີປານໃດເນາະ, ທຸກຄົນຮູ້ນຳກັນຢູ່ແລ້ວ, ເພາະວ່າອາຊະຍາກຳທາງເທັກໂນໂລຊີມັນເກີດຂຶ້ນເລື້ອຍໆ, ເຖິງແມ່ນວ່າຈະມີການແກ້ໄຂ, ເຖິງວ່າເຮົາກະຈະຈ່າຍຄ່າຄຸ້ມຄອງທາງເທັກໂນໂລຊີໃນແຕ່ລະເດືອນ ຫຼືວ່າເລື່ອງຂອງໄພໄຊເບີເນາະ 3000 ກີບ 5000 ກີບຕໍ່ເດືອນຫັ້ນ ເຮົາກະຈ່າຍໄປ, ແຕ່ວ່າເນາະ ມັນກະຍັງບໍ່ໄດ້ດີຂຶ້ນປານໃດ. ສັງເກດຈາກບັນຫາຕ່າງໆທີ່ມັນຍັງເກີດຂຶ້ນຈິງໃນສັງຄົມ ແລະກະເປັນໄພຄຸກຄາມທີ່ກຳລັງເພີ່ມຂຶ້ນເລື້ອຍໆ, ບໍ່ວ່າຈະບັນຫາເລື່ອງຂອງການສໍ້ໂກງທາງໂທລະຄົມ ຫຼືວ່າແກັງຄໍເຊັນເຕີ, ບໍ່ວ່າຈະບັນຫາເລື່ອງຂອງຂ່າວປອມ, ບໍ່ວ່າຈະເລື່ອງຂອງເຟກນິວຕ່າງໆເນາະ, ຖືວ່າຍັງມີໃຫ້ເຫັນຢ່າງຕໍ່ເນື່ອງເນາະ. ບັນຫາແກັງຄໍເຊັນເຕີທັງພາຍໃນ ແລະ ຕ່າງຊາດກໍຍັງຄົງລະບາດ ແລະ ກໍມີເຫັນຕໍ່ເນື່ອງເຊັ່ນດຽວກັນ, ແລະ ກະຍັງບໍ່ລວມບັນຫາແກັງຕົ້ມຕຸນທີ່ວ່າຢູ່ພາຍໃນປະເທດ, ກໍຄືຄົນລາວເຮົາເອງນີ້ແຫຼະ ຕົ້ມຕຸນຄົນລາວເຮົາ, ກໍຄືຕົ້ມຕຸນທາງອອນລາຍ ເປັນຕົ້ນເພຈປອມທີ່ເປີດຮັບບໍລິຈາກ ແລະ ກະລ່ຽໄລ່ເງິນທົ່ວສັງຄົມ ແລະ ກະມີຜູ້ຕົກເປັນເຫຍື່ອຈຳນວນຫຼາຍ. ຕົວຢ່າງຄືເພຈຂອງກູ້ໄພ ມູນນິທິຕ່າງໆ ທີ່ວ່າຄົນຫຼົງເຊື່ອໄດ້ງ່າຍ. ບາງທີນີ້ນະ ຜູ້ຕິດຕາມຈາກເພຈປອມນີ້ຫຼາຍກວ່າເພຈຈິງ, ຄືເວລາເພຈຈິງເອົາພາບເອົາຄລິບຫຍັງລົງປຸບເດ້ ເພຈປອມຈະໄປກັອບມາປັບ ແລ້ວກະມັນຈະເປັນພາບອັນດຽວ ແຄບຊັນອັນດຽວກັນ. ບາດນີ້ເພຈປອມນີ້ມັນຜູ້ຕິດຕາມສູງກວ່າ ເພາະວ່າເຂົາໄປປ້ຳເອົາ. ສະນັ້ນຫຼາຍຄົນໄປເຊື່ອເພຈປອມຫຼາຍກວ່າ. ຄືເພຈຈິງກໍມີການລ່ຽໄລ່ເງິນຄືກັນ, ເປີດຮັບບໍລິຈາກຄືກັນ, ແລ້ວກະເພຈປອມກໍເປີດຄືກັນ, ແຕ່ບັນຊີຕ່າງກັນເທົ່ານັ້ນເນາະ. ກໍຄືເຂົາເຈົ້າຈະໄປກັອບເອົາມາສະເພາະຮູບພາບທີ່ເປັນສະຖານະການຄົນເຈັບຄົນປ່ວຍຄົນຕາຍວ່າຊີ້ນະ, ແຕ່ວ່າບັນຊີນີ້ຈະເອົາບັນຊີຂອງເຂົາເຈົ້າເອງ. ເຊິ່ງວ່າມີຄົນລາວຕົກເປັນເຫຍື່ອຫຼາຍ, ໂດຍສະເພາະກັບຜູ້ເຖົ້ານີ້ແຫຼະ ທີ່ຢູ່ຕາມບ້ານຕາມຊ່ອງ, ລູກຫຼານບໍ່ໄດ້ເບິ່ງນຳວ່າຊີ້ນະ, ໃຈອ່ອນເນາະ. ບາງທີເຫັນວ່າ ສົບອະນາຖາ ຂາດຍາດ ບໍ່ມີທຶນທີ່ຈະໄປເຮັດງານສົບວ່າຊີ້ ກໍຊ່ວຍ 10 ພັນ 20 ພັນ ຫຼືວ່າແສນໜຶ່ງ ສອງແສນ ກໍແລ້ວແຕ່. ແຕ່ສຸດທ້າຍແລ້ວມັນຫຼາຍຄົນ, ມັນກະເປັນວົງເງິນທີ່ຄ່ອນຂ້າງທີ່ຈະຫຼາຍ ແລະກະເຮັດແບບນັ້ນໄປເລື້ອຍໆເນາະ, ເຮັດແບບນັ້ນໄປເລື້ ເລື້ອຍໆ, ຄົນກໍໂອນທຸກມື້ທຸກມື້ເນາະ. ສິ່ງທີ່ພວກເຮົາສາມາດເຮັດໄດ້ກໍຄືມີສະຕິ, ຢ່າໄປຫຼົງເຊື່ອງ່າຍໆ, ໂດຍສະເພາະອັນໃດທີ່ມັນບໍ່ສົມເຫດບໍ່ສົມຜົນເນາະ. ຕົວຢ່າງຄືລາຄາສິນຄ້າຂາຍຈິງນີ້ມັນແພງ, ແຕ່ວ່າມາຂາຍຖືກໆ ຫຼືວ່າສະຖານະການເລື່ອງສົບໄຮ້ຍາດ ຫຼືວ່າຫຍັງຕ່າງໆ ວ່າຊີ້ນະ, ອັນໃດທີ່ມັນບໍ່ສົມເຫດສົມຜົນ ເຮົາກະບໍ່ຕ້ອງໄປເຊື່ອເນາະ. ການແກ້ທີ່ຕົ້ນເຫດນີ້ເຮົາເອງເຮັດບໍ່ໄດ້ເນາະ, ເຮົາທີ່ວ່າເປັນຜູ້ບໍລິໂພກ, ຜູ້ທີ່ວ່າໃຊ້ສື່ສັງຄົມອອນລາຍຕ່າງໆ ເຮັດບໍ່ໄດ້ຢ່າງແນ່ນອນ, ເພາະວ່າມັນເປັນໜ້າທີ່ຂອງກະຊວງທີ່ກ່ຽວຂ້ອງ, ກໍຄືກະຊວງເທັກໂນໂລຊີ ແລະ ການສື່ສານນີ້ ຕ້ອງເປັນຜູ້ທີ່ແກ້ເທົ່ານັ້ນເນາະ. ຄືເຮົາເຮັດບໍ່ໄດ້ ເພາະວ່າເຮົາບໍ່ໄດ້ມີໜ້າທີ່ໃນສ່ວນນັ້ນ. ສິ່ງທີ່ຜູ້ໃຊ້ໂຊຊຽວທົ່ວໄປເຮັດໄດ້ກໍຄືການມີສະຕິ ແລ້ວກໍລະມັດລະວັງໂຕເທົ່ານັ້ນ. ຂໍໃຫ້ທຸກຄົນເສບຂ່າວຢ່າງມີສະຕິ ແລ້ວກໍມີວິຈາລະນະຍານຫຼາຍໆ ແລ້ວກໍເລືອກຊ່ອງທາງທີ່ມັນເຊື່ອຖືໄດ້, ໂດຍສະເພາະຊ່ອງທາງຫຼັກຈາກທາງລັດວ່າຊີ້ນະ. ໂຕນີ້ກໍຈະຢັ້ງຢືນຂໍ້ມູນໄດ້ວ່າມັນມີມູນຄວາມຈິງ ແລະ ກໍເຊື່ອຖືໄດ້ເນາະ, ແຕ່ວ່າມັນອາດຈະຊ້າໜ້ອຍໜຶ່ງ ເພາະວ່າຕ້ອງໄດ້ສືບຂໍ້ມູນຈາກສະຖານະການຈິງມາລາຍງານ. ແຕ່ຖ້າວ່າເປັນເພຈທົ່ວໄປນີ້ ເຫັນຮູບປຸບເຂົາກໍລົງປັບ ແລະ ຂໍ້ມູນມັນກໍບິດເບືອນ ໂດຍທີ່ວ່າມັນຍັງບໍ່ທັນໄດ້ສືບລາຍລະອຽດຈາກຈຸດເກີດເຫດເນາະ. ທາງລາຍການ Time to Share ຂອງເຮົາກໍເຊັ່ນດຽວກັນ, ພະຍາຍາມທີ່ຈະນຳສະເໜີຂ່າວທີ່ມັນມີມູນຄວາມຈິງ ທີ່ມັນຖືກຢັ້ງຢືນຈາກເຈົ້າໜ້າທີ່ ຫຼືວ່າພາກສ່ວນທີ່ກ່ຽວຂ້ອງເປັນທີ່ຮຽບຮ້ອຍ ໂດຍການນຳສະເໜີ ຫຼືວ່າເອົາຂ່າວມາຈາກແຟນເພຈທີ່ເປັນຂອງເຈົ້າໜ້າທີ່, ເປັນຂອງລັດ ແລະ ກໍເປັນຂອງເອກະຊົນທີ່ຜ່ານການຢັ້ງຢືນຈາກລັດວ່າຊີ້ນະ. ເຮົາກໍຈະເອົາຂ່າວທີ່ມີບ່ອນອ້າງອີງມາໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນວ່າມັນມີມູນຄວາມຈິງ. ບາງທີມັນອາດຈະຊ້າແດ່ ແຕ່ວ່າມັນຊົວກວ່າເນາະ, ຂໍ້ມູນກໍບໍ່ຄ່ອຍມົວປານໃດເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາເນາະ, ເຊິ່ງວ່າຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.